ງົບ 35 ຫຼຽນ ເກັບກຳໄລມື້ລະສາມຫຼຽນ. ມາຕໍ່ກັນທຸກຄົນ EP ນີ້ຈະເປັນ EP ທີ 18 ເນາະ. ແລ້ວເຊິ່ງວ່າຄລິບນີ້ເນາະ ຊູຊີກໍຈະມາອະທິບາຍໃຫ້ເບິ່ງເນາະ ຫາຈຸດເຂົ້າອໍເດີຂອງຊູຊີເດີ. ເຊິ່ງວ່າຈຸດເຂົ້າອໍເດີຂອງຊູຊີທີ່ຊູຊີມັກໃຊ້ນັ້ນຈະເປັນແນວໃດເນາະ ມາຕິດຕາມກັນນຳດຽວເດີ. ເຊິ່ງວ່າຊູຊີກໍໄດ້ກຽມໄວ້ຮຽບຮ້ອຍເນາະ. ຈາກ EP ທີ່ແລ້ວເນາະ ເຮົາໄດ້ກຳໄລຕາມເປົ້າມື້ໜຶ່ງສາມຫຼຽນເດ້. ເຮົາກໍກັບມາເທຣດ 35 ຫຼຽນຄືເກົ່າເດີທຸກຄົນເດີ. ເອີ້ນວ່າໃນການເທຣດນີ້ ຊູຊີກໍຈະເຂົ້າມາເທຣດເປັນຮອບເປັນຮອບໄປເນາະທຸກຄົນເນາະ, ແບ່ງອອກເປັນຮອບເປັນຮອບໄປ ກໍຄືຮອບໜຶ່ງຊະນະອໍເດີໜຶ່ງແລ້ວກໍຢຸດ, ຮອບໜຶ່ງຊະນະອໍເດີໜຶ່ງແລ້ວກໍຢຸດ. ແລ້ວເວລາທີ່ເຂົ້າມາໃນຕະຫຼາດປຸບ ແນ່ນອນ ອໍເດີແລກຕ້ອງໄປ 1 ຫຼຽນເນາະ. ຖ້າຫາກວ່າຊິເດີນເງິນຕາມສະໄຕຊູຊີເນາະ, ເດີນເງິນແບບຄູນເງິນເນາະ, ເຊບຕົ້ນທຶນທີ່ສຸດ ເອີ້ນວ່າເດີນແບບນີ້ເນາະ. ຫຼັງຈາກທີ່ເຮົາປັບເງິນປຸບນີ້ ເຮົາຕ້ອງມາສັງເກດເບິ່ງເນາະ, ນີ້ກໍຄືຈະເປັນສະກຸນຫຼຽນເດີ. ເຮົາຈະມາເລືອກເບິ່ງສະກຸນຫຼຽນຕົວທີ່ເຮົາຊິເທຣດສາກ່ອນເນາະ, ມີຕົວເລືອກທີ່ຕົງຕາມເທັກນິກຂອງເຮົາ ຕົງຕາມເງື່ອນໄຂຂອງເຮົາ. ກໍຄືເທັກນິກທີ່ຊູຊີເລືອກໃຊ້ນະ ກໍຈະເປັນຕາມແທ່ງທຽນເດີທຸກຄົນເດີ, ຕາມແທ່ງທຽນຢ່າງດຽວເນາະ. ເທັກນິກຕາມແທ່ງທຽນກໍຄືເປັນແທ່ງແດງເຮົາກໍຕາມຂາຍເນາະທຸກຄົນເນາະ, ເປັນແທ່ງຂຽວເຮົາກໍກົດຕາມຊື້. ເອີ້ນວ່າຈະອອກອໍເດີຕາມແທ່ງນີ້ເລີຍເນາະທຸກຄົນເນາະ, ຈະບໍ່ໄດ້ວິເຄາະ ຫຼື ຫຍຸ້ງຍາກວຸ່ນວາຍ. ພຽງແຕ່ວ່າອໍເດີແລກເຮົາຕ້ອງວິເຄາະໃຫ້ມັນແບບຊົວທີ່ສຸດເນາະ. ຄັນຫາກວ່າເຮົາວິນອໍເດີ 1 ຫຼຽນເລີຍ ແຮ່ງດີເນາະ, ແຮ່ງຈະລົດຄວາມສ່ຽງໃຫ້ເຮົາແບບເອົາຕົ້ນທຶນຂອງເຮົາໄປສ່ຽງທີ່ຈະເສຍນັ້ນເອງ. ເຮົາຕ້ອງໄດ້ເບິ່ງດີໆນະທຸກຄົນເນາະ, ຕ້ອງໄດ້ເຊບນະທຸກຄົນເນາະ ອັນນີ້ເນາະ. ຖ້າຫາກວ່າເຮົາເຂົ້າມາແລ້ວມື້ໜຶ່ງນະ ມາແລ້ວເບິ່ງກຣາຟ ແຕ່ລະກຣາຟ ແຕ່ລະຫຼຽນນີ້ ມັນບໍ່ຕົງຕາມເທັກນິກເຮົາ ບໍ່ຕົງຕາມເງື່ອນໄຂເຮົາ ກໍບໍ່ເທຣດເດີທຸກຄົນເດີ. ຮັກສາຕົ້ນທຶນເນາະ, ຮັກສາຕົ້ນທຶນໄວ້ໃຫ້ມັນດີທີ່ສຸດ ແລ້ວມັນໂອເຄເນາະ. ກໍຄືເຮົາບໍ່ໄດ້ກຳໄລມື້ນີ້ບໍ່ເປັນເລີຍ, ແຕ່ມື້ອື່ນເຮົາຕ້ອງມີຕົ້ນທຶນຂອງເຮົາໄປຕໍ່ຍອດ ໄປເທຣດຮອບຕໍ່ໄປເນາະ, ໃນຊ່ວງຕະຫຼາດທີ່ແບບໂອເຄກວ່ານີ້ ໂອເຄກວ່າ ຫຼືວ່າຊ່ວງຕະຫຼາດທີ່ແບບເຮົາຖະໜັດເດີທຸກຄົນເດີ. ເຮົາຈະໄດ້ໂຟກັສໃນນັ້ນເນາະທຸກຄົນເນາະ, ໃນການເທຣດ ກໍຄືຕົ້ນທຶນສຳຄັນເດີທຸກຄົນເດີ, ຕົ້ນທຶນຕ້ອງສຳຄັນເນາະ. ເອົາມາຕົງຕາມເງື່ອນໄຂ ເພາະອັນນີ້ກໍຕົງຕາມເງື່ອນໄຂຢູ່ເນາະ, ມັນຕ້ອງເປັນສາມແທ່ງຂຶ້ນໄປ ສາມແທ່ງທີ່ລຽງຂຶ້ນໄປເນາະ. ແຕ່ໂອກາດເຮົາມີຫ້າໄມ້ເນາະ, ເຮັດແນວໃດກໍໄດ້ບໍ່ໃຫ້ພາດຫ້າໄມ້ເດີທຸກຄົນເດີ. ຊິພາດສີ່ໄມ້ບໍ່ເປັນເລີຍ, ພາດສາມໄມ້ບໍ່ເປັນເລີຍ, ໄມ້ທີຫ້າຕ້ອງຫ້າມພາດເນາະ. ບັດນີ້ເຮົາຈະຫາຈຸດເຂົ້າອໍເດີໄດ້ແລ້ວເນາະ, ເຊິ່ງວ່າຊູຊີຈະມາເທຣດ BNB ເດີ. BNB ນີ້ຄ່ອນຂ້າງໂອເຄຢູ່ເນາະ BNB ເນາະ. ດຽວຈະໄປເບິ່ງທອງຄຳເບິ່ງໜ້ອຍໜຶ່ງກ່ອນ, ທອງຄຳເປັນແນວໃດ? ອໍ ທອງຄຳນີ້ກໍໂອເຄທຸກຄົນ, ທອງຄຳກໍໂອເຄເນາະ, ແຕ່ວ່າມີການດີດໂຕແຮງໜ້ອຍໜຶ່ງ. ດຽວຈະມາເບິ່ງທອງຄຳກ່ອນ, ຈະຫາຈຸດເຂົ້າອໍເດີ. ອໍເດີນີ້ນະ ຊູຊີສາມາດຕາມໄດ້ເນາະ, ຖ້າມັນບໍ່ມາຕ່ຳນີ້ເດີ ສາມາດຕາມຂາຍໄດ້ເນາະ, ກົດຂາຍໄປ 1 ຫຼຽນ. ກໍຄືເຂົ້າມາປຸບນີ້ ຊູຊີຈະເຫັນເລີຍເນາະ, ກໍຄືຈະເບິ່ງເປັນແນວຮັບແນວຕ້ານ. ອັນນີ້ແຫຼະຈຸດເຂົ້າອໍເດີຂອງຊູຊີເນາະ, ແນວຮັບແນວຕ້ານ. ແນວຮັບແມ່ນລາຄາໂຕທີ່ມັນເຮັດຕ່ຳໄວ້ເນາະທຸກຄົນເນາະ, ກໍຄືອະດີດລາຄາທີ່ຕ່ຳໃນຊ່ວງນີ້ເນາະ, ກົດແທ່ງທຽນນີ້. ແນວຕ້ານເດ້ ແນວຕ້ານຢູ່ເທິງໆເດີ. ກໍຄືຖ້າຫາກວ່າມັນເປັນຂາລົງເນາະທຸກຄົນເນາະ, ມັນຕ່ຳແນວຕ້ານ, ສັງເກດເບິ່ງເດີ ມັນຂຶ້ນມາລາຄາຢູ່ກອບນີ້ເນາະ, ແລ້ວມັນເທລົງມາ ແລ້ວມັນບໍ່ທັນລົງມາຮອດແນວຮັບນີ້ນະ, ຊູຊີສາມາດຕາມຂາຍລົງມາໄດ້ເນາະ, ມັນມີແນວໂນ້ມທີ່ຈະລົງມາຫາແນວຮັບຂອງມັນ, ອະດີດລາຄາທີ່ຕ່ຳຂອງມັນເດີ. ຖ້າວ່າຂຶ້ນໄປຕ່ຳແນວຕ້ານເດ້, ຖ້າມັນບໍ່ສາມາດທະລຸຕົວນີ້ຂຶ້ນໄປໄດ້ນະ, ແນ່ນອນເນາະ ມັນໄປຕ່ຳປຸບນີ້ ມັນກົດລາຄາລົງມາ ເຮົາສາມາດຕາມຂາຍໄດ້ເນາະ, ເປັນຈຸດແບບພັກໂຕຂອງມັນ. ກໍຄືທຸກຄົນເຫັນນີ້ເນາະ, ຂຶ້ນມາຕ່ຳນີ້ປຸບ ແລ້ວມັນກໍຈະເທລົງມາ. ອັນນີ້ຈະຈຸດເຂົ້າອໍເດີຂອງຊູຊີເນາະ. ເບິ່ງແນວຮັບແນວຕ້ານ, ຖ້າວ່າໄປຕ່ຳແນວຕ້ານ ບໍ່ສາມາດທະລຸຂຶ້ນໄປໄດ້, ຖ້າຈັງຫວະຕາມແທ່ງທຽນເນາະ, ຄັນເຮົາວິເຄາະເອງ ໄປຕ່ຳແທ່ງຂຽວກໍຢ່າປຸບ ເຮົາກົດຂາຍລົງໄປເນາະ, ເຊລລົງມາ. ຖ້າວ່າກໍລະນີມັນລົງມາເນາະທຸກຄົນເນາະ, ມັນມາຕ່ຳແນວຮັບ ບໍ່ສາມາດທະລຸລົງໄປໄດ້, ມາຕ່ຳຊື່ໆນີ້ ເຮົາກໍກົດຊື້ຂຶ້ນໄປເນາະ. ແລ້ວຈັງຫວະທີ່ແບບມັນທະລຸລົງມານີ້ ເຮົາກໍຖ້າຈັງຫວະຕາມຂາຍນັ້ນເອງເນາະ. ມັນຈະມີຈຸດເຂົ້າອໍເດີແບບນີ້ສຳລັບຊູຊີເນາະ, ເຮົາກໍໄດ້ກຳໄລມາຢູ່ທີ່ 0.95 ຫຼຽນ, ກໍຢຸດເລີຍໃນຮອບນີ້ເນາະ. ກໍຄືຈະເທຣດເປັນຍ່ານເປັນຍ່ານໄປ, ພັກເວລາໄປ. ຖ້າຫາກວ່າຕໍ່ຈາກນີ້ໄປ 30 ນາທີເນາະ ຫຼືວ່າຊົ່ວໂມງໜຶ່ງ 2 ຊົ່ວໂມງກໍວ່າໄດ້ໄປເນາະ, ຊູຊີມີເວລາ ຊູຊີເຂົ້າມາຈອບເບິ່ງ. ຖ້າຫາກວ່າມັນຕົງຕາມເທັກນິກ ຕົງຕາມເງື່ອນໄຂປຸບນີ້ ຊູຊີເທຣດອີກເນາະ, ກໍຄືເທຣດຮອບໜຶ່ງຊະນະ ອໍເດີໜຶ່ງແລ້ວຢຸດເນາະ. ເຮັດນີ້ໄປ ຖ້າວ່າຈະເອົາກຳໄລສາມຫຼຽນ ຊູຊີຕ້ອງເທຣດສີ່ຮອບເດີທຸກຄົນເດີ. ເຊິ່ງວ່າໃນຮອບນີ້ ຊູຊີກໍໄດ້ຕາມເປົ້າເນາະ, ກໍຄືມັນຈະລົດຄວາມສ່ຽງທີ່ສຸດເນາະ. ເວລາທີ່ຊູຊີເຂົ້າມາປຸບ ວິນອໍເດີ 1 ຫຼຽນເລີຍເນາະ, ບໍ່ຕ້ອງຄູນເງິນເລີຍ ແຮ່ງດີເນາະ. ເຂົ້າມາຊະນະອໍເດີໜຶ່ງແລ້ວຊູຊີຢຸດ. ກໍຢາກໃຫ້ທຸກຄົນເນາະ ເອົາຕົວນີ້ໄປລອງປັບໃຊ້ເບິ່ງເນາະ ໃນບັນຊີເດໂມ ບັນຊີທົດລອງກໍໄດ້ເດີທຸກຄົນເດີ. ເອີ້ນວ່າໄປປັບໃຊ້ເບິ່ງເນາະ ເພື່ອວ່າຈະໄດ້ເອົາໄປປະຍຸກໃຊ້ເນາະ ໃນການເທຣດບັນຊີຈິງຂອງເຈົ້າເດີທຸກຄົນເດີ. ກໍຄືເອົາໄປປັບໃຊ້ໃນຮູບແບບຂອງຕົວເອງຫັ້ນແຫຼະ, ບໍ່ຈຳເປັນຕ້ອງແບບມາໃຊ້ເທັກນິກຄືຊູຊີເລີຍເນາະ, ບໍ່ຈຳເປັນຕ້ອງວ່າມາເກັບກຳໄລຄືຊູຊີກໍໄດ້. ແຕ່ວ່າຊູຊີເຮັດໃຫ້ເບິ່ງເນາະວ່າ ເຮັດແນວນີ້ມັນສ່ຽງຫຼາຍໜ້ອຍສ່ຳໃດ, ພຽງແຕ່ຢາກມາເທຣດສາທິດໃຫ້ເບິ່ງເນາະ. ກໍຄືມີຄົນຖາມເຂົ້າມາ ຖ້າວ່າເຮົາມີງົບ 35 ຫຼຽນ ເຮົາຊິເກັບກຳໄລມື້ລະສາມຫຼຽນ ເປັນໄປໄດ້ບໍ່? ເທຣດແນວໃດຊິລົດຄວາມສ່ຽງທີ່ສຸດ? ຊູຊີກຳລັງເຮັດໃຫ້ເບິ່ງເນາະ. ເຊິ່ງວ່າເດີນທາງມາໄກສົມຄວນເນາະ, EP ທີ 10 ປາຍແລ້ວ, ກໍມາຕິດຕາມເບິ່ງເນາະວ່າມັນຊິໄປຮອດ EP ທີເທົ່າໃດ. ເຊິ່ງວ່າ ໃນການເທຣດນີ້ນະ ງົບ 35 ຫຼຽນນີ້ ຊູຊີກໍບໍ່ສາມາດກາຣັນຕີໄດ້ເນາະວ່າຊູຊີຈະສາມາດສ້າງກຳໄລໄດ້ແບບສະໝ່ຳສະເໝີໄປໄລຍະຍາວ ໂດຍທີ່ແບບບໍ່ແຕກເລີຍ. 35 ຫຼຽນນີ້ເປັນງົບທີ່ນ້ອຍເນາະທຸກຄົນ ນ້ອຍ ແນວໃດກໍແຕກແນ່ນອນ. ພຽງແຕ່ວ່າຍັງບໍ່ທັນຮອດມື້ນີ້ເນາະ ທີ່ວ່າມື້ມັນແຕກ ບໍ່ຮູ້ວ່າມື້ໃດມັນຊິແຕກເທົ່ານັ້ນ. ແລ້ວກໍໃນການເທຣດນີ້ ຊູຊີກໍຕັ້ງໃຈ ຕັ້ງໃຈ ນິ່ງເທົ່າທີ່ຈະນິ່ງໄດ້ ໃຊ້ປະສົບການຂອງຕົວເອງ ໃຊ້ຄວາມຮູ້ຂອງຕົວເອງເນາະ ເພື່ອວ່າປະຄັບປະຄອງພອດແບບສຸດຄວາມສາມາດເນາະ. ເອີ້ນວ່າຖ້າເຂົ້າມາບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເທັກນິກ ຄັນມັນສ່ຽງ ຊູຊີກໍບໍ່ເທຣດເລີຍ. ສຳລັບ EP ນີ້ກໍຈະຢຸດສ່ຳນີ້ເນາະ ມາຕິດຕາມ EP ຕໍ່ໄປທຸກຄົນ.